ກອງປະຊຸມການສະຫຼຸບຕີລາຄາການເຄື່ອນໄຫວວຽກງານການຕິດຕາມກວດກາຂອງກະຊວງຍຸຕິທຳປະຈຳປີ 2024 ແລະ ກໍວາງທິດທາງແຜນການໃນປີ 2025. ກອງປະຊຸມຈັດຂຶ້ນໃນວັນທີ 7 ພຶດສະພາ 2025 ທີ່ກະຊວງຍຸຕິທຳ ໂດຍການເປັນປະທານຮ່ວມຂອງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ປະລິນຍາເອກ ດາວບົວລະພາ ບ່າວົງເພັດ ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີທ່ານ ບຸນເມກ ບັນນະວົງ ຫົວໜ້າກົມກວດກາກະຊວງຍຸຕິທຳ, ມີຕາງໜ້າສາມອົງການຈັດຕັ້ງມະຫາຊົນ, ພະນັກງານອ້ອມຂ້າງກະຊວງເຂົ້າຮ່ວມ. ທ່ານ ບຸນເມກ ບັນນະວົງ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ໂດຍໄດ້ຍົກໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດວຽກງານກວດກາ, ລວມທັງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງຕ່າງໆ, ຊຶ່ງໃນໄລຍະຜ່ານມາແມ່ນໄດ້ວາງຄາດໝາຍກວດກາປົກກະຕິໄວ້ທີ່ 11 ເປົ້າໝາຍຄື ຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງດ້ານເສດຖະກິດ ແລະ ສະຖາບັນຍຸຕິທຳແຫ່ງຊາດ. ພາຍຫຼັງການກວດກາສຳເລັດ ແມ່ນບໍ່ພົບເຫັນຜົນເສຍຫາຍ ແລະ ໄດ້ແຈ້ງຜົນກວດກາໃຫ້ບັນດາພາກສ່ວນດັ່ງກ່າວຊາບ, ພ້ອມທັງໄດ້ລາຍງານຂັ້ນເທິງຕາມລະບຽບການ. ນອກນັ້ນຍັງໄດ້ຄົ້ນຄວ້າ, ສ້າງ, ປັບປຸງ ແລະ ເຜີຍແຜ່ນິຕິກຳວຽກງານຕິດຕາມກວດກາພາກລັດ, ວຽກງານປັບປຸງກົງຈັກການຈັດຕັ້ງ ແລະ ບຳລຸງກໍ່ສ້າງພະນັກງານກວດກາໄປພ້ອມກັນ. ສຳລັບວຽກງານຄົ້ນຄວ້າ, ຄຳຮ້ອງ ແລະ ຄຳສະເໜີໃນປີ 2024 ໄດ້ຮັບຄຳຮ້ອງລວມທັງໝົດ 54 ເລື່ອງ, ໃນນັ້ນຄຳຮ້ອງສາມາດແກ້ໄຂມີ 35 ເລື່ອງ, ຄຳຮ້ອງທີ່ຍັງຄ້າງມີ 19 ເລື່ອງ. ຕອນທ້າຍກອງປະຊຸມ, ທ່ານ ໄພວີ ສີບົວລິພາ ໄດ້ມີຄຳເຫັນເນັ້ນໜັກໃຫ້ຄະນະກວດກາ ຫຼື ຜູ້ເຮັດວຽກກວດກາຢູ່ແຕ່ລະໜ່ວຍພັກ ຕ້ອງເພີ່ມທະວີຍົກສູງຄວາມຮັບຜິດຊອບໃນໜ້າທີ່ການເມືອງຂອງຕົນ, ປັບປຸງກົນໄກການປະສານງານພາຍໃນໃຫ້ເປັນລະບົບປົກກະຕິ, ສອດຄ່ອງກັບວຽກງານກວດກາຕົວຈິງ. ພະນັກງານທີ່ຮັບຜິດຊອບວຽກງານກວດກາຕ້ອງມີຄວາມຮັບຜິດຊອບສູງ, ກວດກາຕົນເອງເປັນແບບຢ່າງ, ຍຶດຖືຈັນຍາບັນ ແລະ ເປັນພະນັກງານລັດຖະກອນ ແລະ ຄະນະກວດກາ ຕ້ອງສ້າງພະນັກງານກວດກາໃຫ້ມີຄວາມຮູ້, ຄວາມສາມາດ, ກຳໄດ້ເຖິງນິຕິກຳຕ່າງໆທີ່ກ່ຽວຂ້ອງຕິດພັນໃນວຽກງານກວດກາຢ່າງແທ້ຈິງ, ພ້ອມທັງໃຫ້ເອົາໃຈໃສ່ຕິດຕາມສະພາບການເຄື່ອນໄຫວຂອງພະນັກງານພາຍໃນກະຊວງຍຸຕິທຳອີກດ້ວຍ.